ເອົາ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ຜູ້ທີ່ຢູ່ທາງຝັ່ງໄທ ແລ້ວກະພີ່ນ້ອງຢູ່ຝັ່ງລາວບ້ານເຮົາ ແລ້ວກະພີ່ນ້ອງທີ່ໃຊ້ຊີວິດຕ່າງແດນ ຢູ່ຫຼາຍໆປະເທດ. ມື້ນີ້ອອກກຳລັງກາຍຈັກເລັກຈັກນ້ອຍ ແລ້ວເຮົາກໍຊິພາພີ່ນ້ອງໄປຍ່າງທາງລົດໄຟ. ມີຄອມເມັນເພິ່ນເມັ້ນມາບອກວ່າໃຫ້ລູກໄປຖ່າຍເບິ່ງອີກບາດໜຶ່ງແດ່ ຖ່າຍຄັກໆໃຫ້ເບິ່ງແດ່ວ່າຊັ້ນ. ເອົາ ບ່າວບ້ານນາເຮົາກຳລັງທົດສອບຮ່າງກາຍ ກຳລັງຊິໄປຍ່າງຫຼິ້ນ ກໍເລີຍວ່າອົບອຸ່ນຮ່າງກາຍກ່ອນ ເພິ່ນວ່າອາກາດໜາວ. ເສຍດາຍແຕ່ໄປທາງຂ້າງ ເພິ່ນວ່າຢາກໃຫ້ໄປທາງໜ້າແດ່. ແມ່ນບໍ່ນໍ ມັນແມ່ນທ່າມັນຢູ່. ເອົາ ລອງເບິ່ງ ເບິ່ງເດ້. ບໍ່ແມ່ນວ່າເຂົາເຮັດອັນນີ້ບໍ່ ໂຍນ. ເອົາ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ຜູ້ທີ່ຢູ່ຝັ່ງໄທ ແລ້ວກະລາວ ແລ້ວກະພີ່ນ້ອງທີ່ໃຊ້ຊີວິດຕ່າງແດນ. ມື້ນີ້ເຮົາພາພີ່ນ້ອງມາໂຕບ່ອນທີ່ແບບເພິ່ນ ເພາະວ່າມາມື້ກ່ອນເຮົາບໍ່ໄດ້ເອົາບັດມາ ແລ້ວມັນບໍ່ມີພາສປອດມາ ແລ້ວເຂົາບໍ່ໃຫ້ເຂົ້າມານີ້ ຄົນຕ່າງປະເທດນະ. ມື້ນີ້ເອົາບັດມານຳ ບ່ອນສະຖານີອອກພີ່ນ້ອງເອີຍ. ນີ້ ໂອ້ ຄັກ. ເຂົ້າມາບ່ອນສະຖານີຈອດເລີຍ. ຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ຜູ້ໃດເຂົ້າມາຮັບຊົມ ຝາກຮັບຊົມໂຄສະນາ ຢ່າຂ້າມໂຄສະນາເຮົາເດີພີ່ນ້ອງເອີຍ. ມາສອງຄົນເດ້ ເພິ່ນພາມາພີ່ນ້ອງ. ອໍ ຍິ່ງໃຫຍ່ເນາະ. ປະເທດຣັດເຊຍ ໂຊນອາຊີເດີພີ່ນ້ອງເອີຍ. ເມືອງນີ້ນະ ຕິດປະເທດຄາຊັກສະຖານ ມົງໂກເລຍ ໄປຫາຈີນພີ່ນ້ອງ. ໃຫ້ພີ່ນ້ອງເບິ່ງເດີ ທາງຝັ່ງລາວ ແລ້ວກໍຝັ່ງໄທພີ່ນ້ອງເອີຍ. ນີ້ ອັນນັ້ນໃຜຮູ້ແດ່ພີ່ນ້ອງ ອັນຂາວໆນີ້ນະ ເພິ່ນສົ່ງອີ່ຫຍັງ ເພິ່ນແກ່ອີ່ຫຍັງ ຄວາມຍາວພີ່ນ້ອງເອີຍ. ເມື່ອກ່ອນເຮົາຖ່າຍຢູ່ສົ້ນຕຶກນັ້ນພີ່ນ້ອງ ເຮົາກໍຄິດວ່າຍາວສ່ຳໃດ ແລ້ວມານີ້ມາ ຈຶ່ງຮູ້ວ່າມັນຍາວສ່ຳໃດພີ່ນ້ອງເອີຍ. ເຂົ້າອອກເມືອງ. ຜູ້ໃດເຂົ້າມາທ່ຽວເມືອງນີ້ແລ້ວກໍມາແວ່ນີ້ເດີພີ່ນ້ອງເອີຍ, ມາແວ່ທ່ຽວເມືອງຈູເມັນເດີພີ່ນ້ອງ, ມາຊົມບັນຍາກາດ ແວ່ກິນເຂົ້າກິນນ້ຳຈັກສອງສາມມື້. ອັນນີ້ເພິ່ນວ່າແມ່ນຕູ້ນ້ຳມັນ ເບິ່ງ ຄວາມຍາວພີ່ນ້ອງເອີຍ. ປ້າ ບັນຍາກາດສົດຊື່ນຂະໜາດ. ເຮົາຊິຖ່າຍຍາວໆໃຫ້ພີ່ນ້ອງເບິ່ງເລີຍ, ຊິບໍ່ຕັດບໍ່ຕໍ່ເລີຍເດີພີ່ນ້ອງເອີຍ. ຝາກຮັບຊົມໂຄສະນາໃຫ້ເຮົາເດີພີ່ນ້ອງ, ຂອບໃຈຫຼາຍໆທີ່ເຂົ້າມາສະໜັບສະໜູນເຮົາ ເພື່ອຊິໄດ້ພັດທະນາຕົນເອງໃນອະນາຄົດຂ້າງໜ້າພີ່ນ້ອງເອີຍ. ເປັນນ້ຳມັນເດນະ ສອງແທ່ງ. ປ້າ ຈັກກີ່ລາງເນາະລົດໄຟ. ລົດໄຟ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ແຖວ 12 ແຖວພີ່ນ້ອງ. ນ້ຳມັນກັບໄມ້ເດ້ນະ ມີໄມ້ອີກ.